ສະບາຍດີ ມື້ນີ້ຂ້າພະເຈົ້າກໍຈະມາເວົ້າເຖິງເລື່ອງແຟນເກົ່າ. ຜູ້ໃດມີແຟນເກົ່າທີ່ຢາກລືມຢາກຫຼົງ ກະລຸນາຕັ້ງໃຈຟັງດ້ວຍຄວາມພິນິດພິຈາລະນາດັ່ງຕໍ່ໄປນີ້. ລືມແຟນເກົ່າໄດ້ແລ້ວມື້ນີ້. ໃນເວລາທີ່ພວກເຮົາຮັກຜູ້ໃດຜູ້ໜຶ່ງນັ້ນ ມັນເບິ່ງຄືວ່າທຸກຢ່າງມັນດີໄປໝົດ ຈົນແທບຈະເບິ່ງໂລກເປັນສີຊົມພູທັງໃບ. ແຕ່ຕອນຮັກກັນຫວານຊຶ້ງສ່ຳໃດ, ຜົນສຸດທ້າຍຕອນເລີກກັນກໍເບິ່ງໜ້າກັນບໍ່ໄດ້. ບາງຄັ້ງກໍຕັ້ງຄຳຖາມແລ້ວຖາມຕົນເອງວ່າ ຈະເຮັດແນວໃດ ຫຼື ຫາວິທີທາງໃດຈຶ່ງຈະລືມເຂົາລົງໄດ້. ບາງຄົນກໍອາດຈະຟັງເພງ, ຫຼິ້ນເກມ, ບອກຮັກພໍ່ແມ່, ຍິ່ງຮ້າຍກວ່ານັ້ນແມ່ນໄປດື່ມເຫຼົ້າດື່ມເບຍກັບໝູ່ເພື່ອນ ຫຼື ກັບຕົນເອງລຳພັງ. ພໍເກີດອາການເມົາກໍລືມເຂົາໄດ້ໃນຂະນະເວລາອັນສັ້ນໆເທົ່ານັ້ນ. ເມື່ອສ່ວງເມົາກໍກັບມາຄິດຢູ່ເໝືອນເດີມ, ເຊິ່ງມັນເປັນການທຳລາຍຕົນເອງໄປວັນໆ ທີ່ບໍ່ໄດ້ຮັບຜົນທີ່ດີພໍ. ດັ່ງນັ້ນ ພວກເຮົາຈຶ່ງຄອຍເປັນຫ່ວງເປັນໃຍກັບທ່ານໃດທີ່ກຳລັງປະເຊີນໜ້າກັບເຫດການນີ້. ເຮົາຈຶ່ງພະຍາຍາມຫາວິທີທາງເພື່ອຫຼີກລ່ຽງສິ່ງນັ້ນໃຫ້ໄດ້ຢ່າງຖາວອນ ແລະ ເດັດຂາດດັ່ງຕໍ່ໄປນີ້. ໜຶ່ງ, ຍອມຮັບວ່າທຸກສິ່ງທຸກຢ່າງແມ່ນຈົບໄປແລ້ວ. ຖ້າເຈົ້າຍັງຫຼອກລວງຕົນເອງຢູ່ບໍ່ເຊົາ, ເຈົ້າກໍຈະເກີດຄວາມຄິດຂຶ້ນວ່າ ມື້ໜຶ່ງເຂົາຄົນນັ້ນຄົງຈະກັບມາຫາເຈົ້າອີກຄັ້ງ, ແລ້ວເຈົ້າກໍຈະລໍຖ້າວັນນັ້ນໄປເລື້ອຍໆ ຈົນບໍ່ສາມາດຊອກຫາວິທີອື່ນອີກຕໍ່ໄປ. ບໍ່ຄິດຈະເບິ່ງໃຜອີກ, ມັນຈຶ່ງເຮັດໃຫ້ເຈົ້າລືມເຂົາບໍ່ລົງຈັກເທື່ອ. ຍອມຮັບມັນເຖາະວ່າເລື່ອງທຸກເລື່ອງມັນຈົບໄປແລ້ວ. ມັນຍັງມີອີກຫຼາກຫຼາຍຄົນທີ່ກຳລັງລໍທີ່ຈະມາຮູ້ຈັກກັບເຈົ້າ. ມັນບໍ່ມີຜົນຫຍັງເລີຍທີ່ຈະລໍຄົນນັ້ນທີ່ບໍ່ມີວັນກັບຄືນມາ. ສອງ, ຫຼີກເວັ້ນຄວາມຊົງຈຳເກົ່າໆ. ຄວາມຊົງຈຳເກົ່າໆນີ້ແຫຼະ ມັນເຮັດໃຫ້ເຮົາຄິດຮອດເຂົາຕະຫຼອດເວລາ. ພໍຄິດຂຶ້ນມາແລ້ວກໍຈະນຶກເຖິງວັນນັ້ນທັນທີ ເຊັ່ນ ຊ່ວງເວລາທີ່ເຮົາເຄີຍຄົບກັນ, ສະຖານທີ່ທີ່ເຮົາເຄີຍໄປທ່ຽວ, ການເຮັດກິດຈະກຳຮ່ວມກັນຕ່າງໆ. ເມື່ອຄິດຂຶ້ນມາແລ້ວກໍອົດບໍ່ໄດ້ທີ່ຈະເສຍຄວາມຮູ້ສຶກເຫຼົ່ານັ້ນໄປ, ເຊິ່ງມັນເປັນໂຕດຶງຖ່ວງໃຫ້ເຮົາລືມເຂົາໄດ້ຍາກລົງ ຫຼື ມັນເປັນສິ່ງທີ່ເພີ່ມເຕີມໃຫ້ເຮົາຄິດຮອດເຂົາຫຼາຍຂຶ້ນ. ດັ່ງນັ້ນ ຈົ່ງພະຍາຍາມຢ່າຄິດເຖິງຄວາມຊົງຈຳເກົ່າໆເຫຼົ່ານັ້ນຂຶ້ນມາ, ຈົ່ງຫັນມາຕັ້ງຫຼັກສັກພັກໜຶ່ງ ຈົນກວ່າເຈົ້າຈະລືມເຂົາລົງໄດ້. ສາມ, ຢ່າເກັບເອົາໄວ້ທຸກຢ່າງທີ່ເຮັດໃຫ້ເຮົາຄິດຮອດເຂົາ, ເຊັ່ນ ຮູບພາບທີ່ຖ່າຍຮ່ວມກັນ, ຂອງຂວັນທີ່ລາວເຄີຍໃຫ້, ຂໍ້ຄວາມທີ່ລາວໄດ້ສົ່ງໄປໃຫ້ກັນ. ພະຍາຍາມຢ່າຮັກສາໄວ້ໃນໂຕຂອງເຈົ້າ. ຕໍ່ໃຫ້ຕອນທີ່ຄົບກັນຈະປະທັບໃຈສ່ຳໃດ, ກໍບໍ່ຈຳເປັນຕ້ອງເກັບອີ່ຫຍັງໄວ້. ມັນຄົງບໍ່ມີຄວາມຈຳເປັນດອກ, ເພາະຈັ່ງໃດມັນກໍຈົບລົງແລ້ວ. ດຽວມັນກໍດຶງຄວາມຊົງຈຳນັ້ນຂຶ້ນມາອີກເມື່ອເປີດເບິ່ງ. ສີ່, ປ່ຽນບັນຍາກາດໃຫ້ກັບຕົວເອງ. ສ້າງບັນຍາກາດໃຫ້ກັບຕົວເອງ. ເມື່ອເຈົ້າມີບັນຍາກາດໃໝ່ໆ, ເມື່ອບັນຍາກາດປ່ຽນແປງ, ມັນຈະຊ່ວຍໃຫ້ເຈົ້າຮູ້ສຶກວ່າມີສິ່ງໃໝ່ໆທີ່ຈະເຮັດໃຫ້ເຈົ້າມີວຽກເຮັດງານທຳ, ດີກວ່າໄປນັ່ງຄິດ, ນອນຄິດ, ຟຸ້ງຊ່ານກັບມັນ. ມັນຈະເຮັດໃຫ້ເຈົ້າໄດ້ໂອກາດໄປຫາສິ່ງໃໝ່ໆ ແລະ ພົບສິ່ງໃໝ່ໆ, ຄືມັນຈະເຮັດໃຫ້ຊີວິດເຈົ້າປ່ຽນແປງເປັນຄົນລະຄົນກໍວ່າໄດ້. ຫ້າ, ຢ່າຕິດຕໍ່ຫາເຂົາ. ລົບເບີເຂົາອອກຈາກໂທລະສັບ ແລະ ອອກຈາກຫົວໃຈຂອງເຈົ້າຊະ. ຈະບໍ່ໄດ້ເບິ່ງຫາແຕ່ສິ່ງນັ້ນທັງວັນ ຈົນບໍ່ຢາກກິນເຂົ້າດື່ມນ້ຳ. ລັງເລວ່າຈະໂທຫາດີບໍ່? ຖ້າເຂົາເປັນຝ່າຍໂທຫາເຈົ້າກໍຢາກຮັບສາຍ, ຖ້າຫາກເດີນໄປພໍ້ກັນກໍຢ່າໄປທັກທາຍເຂົາ. ຫົກ, ທຳຕົນເອງໃຫ້ຢຸດຫຍຸ້ງກ່ຽວກັບເຂົາ. ເຈົ້າຄວນຈະຫາເຮັດສິ່ງໃດສິ່ງໜຶ່ງ ເພື່ອໃຫ້ມັນເກີດປະໂຫຍດແກ່ໂຕເຈົ້າ ແລະ ຄອບຄົວ ດີກວ່າໄປຄິດຟຸ້ງຊ່ານໂດຍໄຮ້ສາລະ ເຊັ່ນ ອອກກຳລັງກາຍ, ຫາເຮັດກິດຈະກຳໃໝ່ໆ, ຊ່ວຍພໍ່ແມ່ເຮັດວຽກ, ເລົ່າບົດຮຽນ, ຂຽນໜັງສື, ອ່ານປຶ້ມ ແລະ ອື່ນໆ. ມັນບໍ່ສະເພາະແຕ່ມັນຈະເຮັດໃຫ້ເຈົ້າລືມເຂົາລົງໄດ້, ເຊິ່ງຍັງສາມາດເຮັດໃຫ້ເຈົ້າໄດ້ຮູ້ສິ່ງໃໝ່ໆໃຫ້ກັບຕົວເອງອີກດ້ວຍ. ເຈັດ, ອອກໄປຫາໝູ່ເພື່ອນ. ຈົ່ງຄິດເຖິງເພື່ອນຂອງເຈົ້າເປັນອັນດັບແລກ, ເພາະສຸດທ້າຍຄົນທີ່ປອບໃຈເຮົາກໍຄືເພື່ອນນີ້ແຫຼະ. ລອງອອກໄປທ່ຽວຕາມພາສາຄົນໂສດກັບເຂົາເບິ່ງ, ເຈົ້າຈະໄດ້ບໍ່ນັ່ງເຫງົາເສົ້າໃຈຢູ່ລຳພັງ, ແລ້ວເຈົ້າຈະຮູ້ວ່າຊີວິດອິດສະຫຼະມັນເປັນແນວໃດ. ແຖມຍັງໄດ້ບັນຍາກາດອີກດ້ວຍ. ເປັນໂສດດີກວ່າຮັກແລ້ວເຈັບ ແລະ ດີກວ່າຈະນັ່ງຢູ່ຄົນດຽວ, ຄືມັນຍິ່ງເຮັດໃຫ້ເຈົ້າມີຄວາມຄິດຮອດເຂົາມາກຂຶ້ນ. ແປດ, ເລີກໂທດຕົວເອງ. ຕໍ່ໃຫ້ການເລີກກັນຈະເປັນຄວາມຜິດຂອງເຈົ້າ ຫຼື ເຂົາ, ມັນກໍບໍ່ຈຳເປັນຕ້ອງໂທດຕົນເອງດອກ, ເພາະເຈົ້າບໍ່ສາມາດຍ້ອນເວລາກັບໄປໄດ້ ແລະ ແກ້ໄຂມັນໄດ້ອີກແລ້ວ. ດັ່ງນັ້ນ, ທາງທີ່ດີເຈົ້າຄວນຮັບຮູ້ເຫດການນັ້ນທັງໝົດວ່າມັນເກີດຂຶ້ນແລ້ວ ແລະ ພະຍາຍາມເອົາເປັນບົດຮຽນ ແລະ ປະສົບການທີ່ດີໃນຊີວິດ, ພ້ອມປ່ຽນແປງຕົນເອງເພື່ອນຳເອົາຄວາມຮູ້ເຫຼົ່າໄປປະຕິບັດກັບຄົນທີສອງ ຫຼື ຄົນຕໍ່ໄປທີ່ເຂົາກຳລັງລໍຖ້າເຈົ້າຢູ່. ເກົ້າ, ບອກໃຫ້ຄົນອື່ນຟັງ. ການບອກໃຫ້ຜູ້ໃດຜູ້ໜຶ່ງຟັງອາດຈະຊ່ວຍໃຫ້ເຈົ້າໄດ້ຮັບຄຳແນະນຳທີ່ດີຈາກພວກເຂົາ, ຫຼື ຢ່າງນ້ອຍມັນກໍຊ່ວຍໃຫ້ເຈົ້າລະບາຍຄວາມຮູ້ສຶກອອກ ແລະ ໄດ້ຮັບກຳລັງໃຈຈາກຄົນອື່ນ. ເຈົ້າຈະໄດ້ຮູ້ວ່າເຈົ້າບໍ່ໄດ້ຢູ່ຄົນດຽວ ຫຼື ໂດດດ່ຽວໃນວັນທີ່ເຈົ້າເສຍໃຈ, ກໍຍັງມີຜູ້ຄົນທີ່ພ້ອມຈະຮັບຟັງເຈົ້າຢູ່ສະເໝີ. 10, ປ່ຽນຊີວິດໃໝ່. ໃຊ້ເວລາທີ່ເຈົ້າເສົ້າກັບມາດູແລເບິ່ງແຍງຕົນເອງ. ຕະຫຼອດໄລຍະທີ່ຜ່ານມາ, ທຸ່ມເທທັງກາຍ ແລະ ໃຈໄປຮັກເຂົາ, ຈົນບໍ່ມີໂອກາດມາຮັກ ແລະ ດູແລຕົນເອງ. ບັດນີ້ມັນໄດ້ໂອກາດ ແລະ ເວລາກັບມາຮັກດູແລຕົນເອງແລ້ວ. ດັ່ງນັ້ນ, ຈົ່ງຮັກຕົວເອງ, ເພາະຫົວໃຈເຈົ້າຈະໄດ້ເຂັ້ມແຂງ ແລະ ແຂງແຮງຂຶ້ນ. ພະຍາຍາມເຮັດສິ່ງທີ່ຢາກຈະເຮັດ, ທີ່ຄິດມັນເປັນເລື່ອງດີໃຫ້ກັບຊີວິດຕົນເອງ ແລະ ສັງຄົມ ແລະ ເຮັດສິ່ງໃໝ່ໆ, ມັນຈະເບິ່ງຄືວ່າເປັນຄົນໃໝ່ທີ່ບໍ່ເຄີຍຮັກໃຜມາກ່ອນເລີຍກໍວ່າເປັນ. 11, ຄິດຫາຂໍ້ເສຍຂອງເຂົາ, ນິໄສທີ່ບໍ່ເປັນຕາຊິແຕກທີ່ເຂົາມາເຮັດກັບເຮົາໃນຕອນທີ່ເຮົາຄົບກັນກັບເຂົາ, ບໍ່ວ່າຈະເຈົ້າຊູ້, ເອົາແຕ່ໃຈ, ຂີ້ຄຸຍ, ຫຼອກລວງ, ຫຼາຍໃຈ ແລະ ອື່ນໆ. ເມື່ອຄິດຫາແລ້ວ, ເຈົ້າຈະຮູ້ວ່າເຂົາບໍ່ແມ່ນຄົນທີ່ໃຊ່ສຳລັບຊີວິດເຮົາພໍປານໃດ ຫຼື ເປັນຄົນວິເສດມາກມາຍຂະໜາດໃດ ທີ່ເຮົາຈະເສຍໃຈທີ່ເສຍເຂົາໄປ. ມັນບໍ່ຈຳເປັນທີ່ຈະເສຍດາຍອີກແລ້ວ. 12, ຊອກຫາຄົນໃໝ່, ລອງເປີດໃຈມອງຫາຄົນອື່ນ. ການທີ່ເຈົ້າມີຄົນໃໝ່ ມັນຈະຊ່ວຍໃຫ້ເຈົ້າລືມເຂົາໄດ້ໄວຂຶ້ນ. ການທີ່ມີຄົນມາຮັກ ແລະ ເອົາໃຈໃສ່ເຮົາ ມັນຍັງຈະເຮັດໃຫ້ເຮົາເຫັນຄຸນຄ່າຂອງຕົນເອງຫຼາຍຂຶ້ນ ແລະ ມັນກໍຈະເຮັດໃຫ້ເຮົາຫາຍເຫງົາໄປໄດ້. ບາງທີຄົນໃໝ່ອາດເປັນຄົນທີ່ດີກວ່າເຂົາກໍເປັນໄປໄດ້, ຂໍພຽງແຕ່ເຈົ້າເປີດໂອກາດໃຫ້ເຂົາເດີນເຂົ້າມາຫາເທົ່ານັ້ນ. 13, ຢ່າໃຊ້ແຟນໃໝ່ທຽບກັບແຟນເກົ່າ. ຄົນເຮົາທຸກຄົນມີຂໍ້ດີຂໍ້ເສຍຕ່າງກັນ, ດັ່ງນັ້ນ ການເອົາຄົນໃໝ່ປຽບທຽບກັບຄົນເກົ່າ ນອກຈາກຈະເຮັດໃຫ້ເຈົ້າບໍ່ລືມແຟນເກົ່າໄດ້ລົງແລ້ວ, ມັນຍັງເຮັດໃຫ້ເຈົ້າເບິ່ງແຟນໃໝ່ໃນປັດຈຸບັນໃນແງ່ລົບອີກດ້ວຍ. ທາງທີ່ດີ, ລອງເອົາສິ່ງທີ່ດີຂອງແຟນໃນປັດຈຸບັນອອກມາ, ແລ້ວເຈົ້າຈະເຫັນວ່າຄົນທີ່ເຈົ້າຄົບຢູ່ໃນຕອນນີ້ກໍມີດີໃນແບບຂອງເຂົາເໝືອນກັນ. 14, ຢ່າໄປແອບເບິ່ງຊີວິດຂອງເຂົາ. ບໍ່ຈຳເປັນຕ້ອງໄປຕິດຕາມຊີວິດຂອງເຂົາ ຫຼື ການເຄື່ອນໄຫວຂອງເຂົາຕາມເຟສບຸກ ຫຼື ອື່ນໆ, ເພາະເຈົ້າກັບເຂົາໄດ້ເລີກກັນໄປແລ້ວ, ມັນຄົງກາຍເປັນຄົນແປກໜ້າໄປແລ້ວ. ເພາະສະນັ້ນ, ເຂົາຈະໄປທ່ຽວຫຼິ້ນບ່ອນໃດກັບໃຜກໍຕາມ, ມັນຄົງບໍ່ແມ່ນເລື່ອງຂອງເຈົ້າຢູ່ແລ້ວ. ນອກຈາກນັ້ນ, ແຟນໃນປັດຈຸບັນອາດຈະຮູ້ເຈົ້າເຄີຍຄົບ, ເຄີຍເສຍໃຈ ແລະ ຍັງຮັກເຂົາຢູ່ກໍເປັນໄດ້. ດັ່ງນັ້ນ, ທາງທີ່ດີຄວນຈະລົບ ຫຼື ບລັອກເຟສເຂົາຖິ້ມໄປຊະເລີຍດີກວ່າ. 15 ຮັກຕົນເອງ, ຢ່າໃຫ້ພຽງຄົນຄົນດຽວມາທຳລາຍຊີວິດຂອງເຮົາໃຫ້ຈົບລົງໄດ້. ຢ່າພະຍາຍາມປະຊົດຊີວິດດ້ວຍການອອກໄປດື່ມເບຍເຫຼົ້າ ຫຼື ເຖິງຂັ້ນທຳລາຍຕົນເອງດ້ວຍວິທີການຕ່າງໆ ເພື່ອຄົນທີ່ບໍ່ມີໃຈ. ຈົ່ງຈຳເອົາໄວ້ວ່າເຮົາຄວນໃສ່ໃຈແຕ່ຄົນທີ່ມອງເຫັນຄຸນຄ່າຂອງເຮົາເທົ່ານັ້ນ. ຖ້າເຂົາເບິ່ງບໍ່ເຫັນ ກໍຊ່າງເຂົາເຖາະ, ຍັງມີຄົນອີກມາກມາຍ ແລະ ດີກວ່າເຂົາອີກ ທີ່ກຳລັງລໍຖ້າຮັບໃນຊີວິດຂອງເຈົ້າມາເປັນຄູ່ຄອງ ແລະ ນຳພາເຈົ້າກ້າວໄປອີກຈຸດເຖິງຄວາມຈະເລີນຮຸ່ງເຮືອງ. ອະນາຄົດຂ້າງໜ້າ ມັນບໍ່ມີແຕ່ພຽງເຂົາຄົນດຽວບົນໂລກໃບນີ້. ທຸກຄົນຮູ້ດີວ່າການລືມແຟນເກົ່າມັນເປັນເລື່ອງຍາກ, ແຕ່ເຊື່ອຂ້ອຍເຖາະ, ສຸດທ້າຍແລ້ວທຸກຄົນຈະຜ່ານມັນໄປໄດ້. ແຕ່ຊ່ວຍຮັກສາບາດແຜໃນໃຈຂອງເຮົາໃຫ້ສຳເລັດ. ແລກໆມັນກໍອາດຈະຍາກຈັກໜ້ອຍ, ແຕ່ຖ້າເຮົາເຂັ້ມແຂງ, ເຮົາກໍຈະລືມມັນໄດ້ເອງ. ຂ້ອຍຂໍເປັນກຳລັງໃຈໃຫ້ທຸກຄົນທີ່ກຳລັງປະເຊີນກັບບັນຫານີ້. ສູ້ໆ, ດຽວມັນກໍຜ່ານໄປ. ອັນນີ້ກໍແມ່ນວິທີການລືມແຟນເກົ່າທັງໝົດມີ 15 ຂໍ້ນັ້ນເອງ. ຂໍໃຫ້ທຸກຄົນທຸກທ່ານທີ່ຟັງແລ້ວ ຂໍໃຫ້ປະພຶດປະຕິບັດຕາມທີ່ອ່ານມານີ້ ແລ້ວທ່ານຈະໄດ້ຮັບຜົນທີ່ດີ. ຂອບໃຈ. ຢ່າລືມກົດ Subscribe ເພື່ອຕິດຕາມຜົນງານຂອງເຮົາອີກຕໍ່ໄປ. ເຮົາຈະນຳ ແລະ ພະຍາຍາມຊອກຫາສິ່ງທີ່ດີມີສາລະມາໃຫ້ທ່ານຟັງ.